ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາອັບເດດງານຕໍ່ພີ່ນ້ອງເອີຍ ຕອນແລງ ຄືວ່າປະມານ 4 ໂມງພີ່ນ້ອງ ຕາເວັນຍັງຢູ່ສູງຢູ່. ໂອ້ຍ ຕາເວັນຍັງສູງອີ່ຫຼີ 4 ໂມງ. ຕິດຕາມເບິ່ງນຳກັນເນາະພີ່ນ້ອງ. ຕອນນີ້ເພິ່ນກຳລັງປູກະເບື້ອງ. ປັ້ນເສົາໃຫ້ພີ່ນ້ອງ ຫຼືວ່າສາບເສົາ ເສົາໃຫຍ່ອຸຍລຸຍເລີຍ ບາດນີ້ ສົມບູນຂະໜາດເສົາ. ເສຍດາຍເສົານ້ອຍໂພດ ເສົາໜ້າມັນ ໂອ້ຍ ອັນໃດສ່ຳນີ້ພໍດີຄັກເລີຍ ສົມບູນ. ແມ່ນ. ທາສີສະເສົາ ທາ 30 ອັນນັ້ນ ໜ້າຈະໄດ້ 20 ໜ້າ 25 ເອົານີ້ 30 31 ໂຕນີ້. ງາມ. ບັກໃຫຍ່ເລີຍ ສົມບູນ. ໜ້າ 40 ພຸ້ນ ອຸຍລຸຍຢູ່ຂອງເພິ່ນບໍ? ເສົາໜ້ອຍ ຍັງຊິແຕ່ງຢູ່ ແຕ່ງແບບໃດກໍລໍເບິ່ງນຳກັນ. ອອກໄອເດຍມາໃໝ່ແລ້ວ ລໍເບິ່ງ ລໍເບິ່ງພີ່ນ້ອງ ຈະງາມຫຼືຂີ້ລ້າຍກໍລໍເບິ່ງນຳກັນ. ມາເບິ່ງ ຊ່າງປູກະເບື້ອງ. ຕິດນີ້ຈັບ ຈັບງາມ ມັນບໍ່ປຸ້ງປີ້ງ. ອັນນີ້ມັນແລ່ໄປຂ້າງໜຶ່ງ ມີການເຫັນ ແຕ່ມັນບໍ່ແນ່ ແລ່ ເນື້ອມັນໂຄ້ງກັບຕົ້ນນີ້ກັນ. ລະ ຫຼືວ່າພັກອື່ນກໍໄດ້ ຕິດເຄົາຕອກເຄົາເຕີເລີຍ. ຕິດເຄົາເຕີ ຍັງຢູ່ບໍ່ຫຼາຍແຜ່ນເທົ່າໃດດອກ ຢູ່ນີ້ນະ ຍັງພື້ນຫັ້ນ. ກ້ອງນີ້ກໍແມ່ນບໍ່? ຕົວໃຫຍ່ມີສີ່ແຜ່ນ ແລ້ວຕົວນ້ອຍມັນເຕັມ ເກັບບໍ່ຫຼາຍເທົ່າໃດ. ລະວັງແຕ່ຕົວນີ້ ສາມໂຕນີ້ແຫຼະ ມັນບໍ່ຄ່ອຍຢຽບ. ມີແຕ່ຂູດເຮົາຍ່າງມາຕັ້ງໃຫ້ມັນຫັກຕົວນີ້ ຫົວອອກຕົ້ນແລ້ວກໍແລກ ແມ່ນເນາະ ມາຕັ້ງໃຫ້ມັນຫັກເລີຍ. ຫ້ອງນີ້ຮຽບຮ້ອຍເນາະ ລໍແຕ່ວ່າຊິເອົາຂຶ້ນຝາ ກໍຊິໄລ່ເບິ່ງອັນເຄົາເຕີມັນເຫຼືອເທົ່າໃດ ກໍຈະມາໄລ່ເບິ່ງອີກວ່າຈະໃສ່ຂຶ້ນຝາຈັກເຊັນ. ຕາມນີ້ລະພີ່ນ້ອງເອີຍ ເກັບໄປ ບັດນີ້ເປັນງານເກັບລາຍລະອຽດ ເກັບໄປຕາມແຈຕາມມຸມເລີຍ. ພັກຜ່ອນ. ປູນເຮົາວ່າແນວໃດ? ປູນແດງເຮົາຊິພໍຫຼືບໍ່ໄປເອົາ? ຍັງກະສອບ ຍັງສອບດຽວ ຕ້ອງຈົກມາໄດ້ຖັງໜຶ່ງ ບໍ່ພໍດອກ ຍັງສອບດຽວ ຄັນເອົາປູນຂຽວໂລດ. ເອົາປູນຂຽວມາ ບໍ່ ອີກສອບໜຶ່ງພໍບໍ່ຈັກ. ບໍ່ຫຼາຍກວ່າ ຢ້ານບໍ່ຢາກເອົາມາສອງເນາະ. ເອີ ຊິເອົາເປັນຄູ່ຫັ້ນແຫຼະ ເອົາສອງ. ເອົາສອງ. ເລືອກງ່າຍຄືກັນ. ເອີ ໄປແກ່ເອົາຢູ່ຮ້ານໃຫຍ່ກໍໄດ້. ນ້ອງເບິດແຕ່ຊອບໜຶ່ງ ເຂົ້ານີ້ຊອບໜຶ່ງເອີຍ ເຮົາຊິໄດ້ເງິນປັນ ເຮົາຕ້ອງໄດ້ແຕ່ງເຂົ້າ ສອງຊອບ ສອງຊອບພໍແລ້ວ ສອງຊອບ ມາປູນແດງແລ້ວກະ ປູນແດງນີ້ ໂອ້ຍ ຊອບເທົ່ານັ້ນ ໃສ່ສີແດງນີ້ເບິດແລ້ວເນາະ. ເອີ ແລະ ອ່ອນເດ້ ເອົາສາມບໍ່ ຈັກສາມເນາະ ເອົາສາມຊອບ ຖືວ່າໂອເຄເລີຍ. ງາມ ແລ້ວກໍຄວາມລະອຽດມັນນະຄັກກວ່າທາງໃນອີກ ລູບເບິ່ງຮອຍຕໍ່ມັນນະ ຈົນບໍ່ຢາກຊູນ ແຕ່ວ່າ ຮອຍຕໍ່ຂອງແຜ່ນມັນນະ ສະເໝີກັນຄັກຈຶດເລີຍ. ຮະ ເລື່ອນຂຶ້ນ ເລື່ອນຂຶ້ນແລ້ວ ຂຶ້ນມາເລື່ອນຂຶ້ນແລ້ວ ແລ້ວ. ໃກ້ເຂົ້າ ໃກ້ເຂົ້າທຸກທີແລ້ວ. ວັນນີ້ມັນມາຕົກກະດອກກະດິນ ກະຕົກມື້ດຽວ. ໄປຮ້ານຄ້າວ່າຊັ້ນ. ຂີ່ມໍໄຊນີ້ຄືບໍ່ຂີ່ຊາເລັງ? ເປື້ອນບໍ່ ເຮົາເປື້ອນ. ມອງສະບາຍຕາ ບ້ານສີນີ້ນະ ມັນສະບາຍຕານະ ແນມມັນກໍສະບາຍຕາ ສີທະເລ. ເບິດແລ້ວ ໃກ້ຊິແລ້ວແລ້ວລະພີ່ນ້ອງເອີຍ ບ້ານກໍໄດ້ ແຕ່ວ່າເສົາກໍມາເບິ່ງກັນອີກທີວ່າຈະເອົາແບບໃດ. ຈະເອົາແບບໃດກໍລໍເບິ່ງນຳກັນ. ເຂົ້າແຖວໃກ້ຖຽງນານີ້ກໍໃກ້ຊິສຸກເບິດແລ້ວພີ່ນ້ອງ. ແຖວນີ້ກໍ ເພາະວ່າເຂົ້ານາໃຫຍ່ເຮົານະສຸກແລ້ວ ລໍແຕ່ພາຍຸໜີ. ດຽວນີ້ພາຍຸກໍຍັງບໍ່ທັນໜີຢູ່ ວ່າລູກທີສອງກຳລັງເຄື່ອນທັບເຂົ້າມາອີກແລ້ວ. ອ້າວ ກະໂພດກະໂພນີ້ ປາກໍຈັກຍັງຫຼືບໍ່ຍັງລະພີ່ນ້ອງເອີຍ ໃນໜອງນີ້ກໍໄດ້ ຈັກຍັງບໍ່ຍັງລະ ລໍເບິ່ງພຸ້ນແຫຼະ ຍາມກ່ຽວເຂົ້າພຸ້ນແຫຼະ ຈັ່ງຊິໄດ້ຕຶກຫວ່ານ. ອໍ ໝາກກະຖິນເຮົາ ມີຕົ້ນໝາກກະຖິນເປັນຂອງເຈົ້າຂອງລະ ສາມຕົ້ນ ເອົາຊິກິນ. ເຂົ້າແຖວນີ້ກໍງາມຢູ່ ແຖວໃກ້ໆເຮືອນນີ້ ງາມຢູ່ເດີພີ່ນ້ອງເອີຍ. ຄືວ່າພັກຜ່ອນການໄປໃສ່ເບັດ ຈົນມັນກໍເມື່ອຍແລ້ວ. ຖືວ່າໄປກະ ຢ່າງໜຶ່ງກະໄປລົດຫຸ່ນເຈົ້າຂອງນຳແດ່ ເພາະຕອນນີ້ກະຫຸ່ນກະກັບມາແບບວ່າໂອເຄແລ້ວ ເບົາກວ່າຕົນໂຕແລ້ວ ແຕ່ກ່ອນແບບວ່າອ້ວນໆ ລົງພຸງ ວ່າຕອນນີ້ກໍຕົນໂຕກໍເບົາລະ ຄືວ່າພັກຜ່ອນ. ມື້ນີ້ບໍ່ໄດ້ໄປ ເອົາເບິ່ງມັນແດດພຸ້ນລະ ຊິໄປຫາໃສ່ເບັດກົບ ພໍໄດ້ຂາຍ ແລ້ວກໍພໍໄດ້ໃຊ້ໄດ້ຈ່າຍຫັ້ນແຫຼະ. ມັນບໍ່ໄດ້ໄປກໍບໍ່ໄດ້ເງິນ ໄປຄືນນີ້ກໍບໍ່ໄດ້ ປາບໍ່ໄດ້ເລີຍ ບໍ່ໝານ ບໍ່ໝານປາເລີຍ ບໍ່ໄດ້. ຕາເວັນໜ້າຈະລົງດິນແລ້ວ. ເຂົ້າທີ່ໃຫ້ບຸກເບີກໃໝ່ນີ້ກໍຖືວ່າພໍໄດ້ກ່ຽວຢູ່ພີ່ນ້ອງເອີຍ ກໍມີຫ່ວງມີຫຍັງຢູ່ ມັນກໍມີ ໂອ້ ໄຟຟ້າຊັອດ ໄປສູນໜ້ອຍໜຶ່ງຈຸດ ມີຫ່ວງຢູ່ນີ້ ສາຍໄຟແລ່ນຢູ່ ສະແດງວ່າເຈົ້າຂອງງົວຈະບໍ່ອອກໃກ້ ສູນໜ້ອຍໜຶ່ງຕຶບໂລດ. ໂອເຄ ເຂົ້າປີນີ້ກໍບັນຫາແຕ່ວ່າຝົນນີ້ນ້ອງ ຝົນມັນຊິຢຸດໃຫ້ເຮົາໄວສ່ຳໃດ. ຄັນຝົນບໍ່ຢຸດກໍເຈັ້ງເລີຍ ເຂົ້ານີ້ມັນຊິແບບວ່າສຸກແຮງ ສຸກແຮງແລ້ວມັນຊິກ່ອຍເບິດຫັ້ນຕິ. ຈັ່ງໃດກໍຂອບຄຸນທຸກໆກຳລັງໃຈເນາະ ທີ່ຕິດຕາມ ຂອບຄຸນທີ່ຮັບຊົມເນາະ. ຈັ່ງໃດກໍໃຫ້ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນນັ້ນແຫຼະ ລ່ຳລວຍເງິນທອງເນາະ ເຮັງໆ ໝານໆ ອັນໃດກໍໄດ້ ທີ່ຕິດຕາມເປັນກຳລັງໃຈຕະຫຼອດມາ. ເຮົາກໍອັບເດດໃຫ້ເບິ່ງຄູ່ມື້ແຫຼະເນາະ ສ້າງມາສ້າງບ້ານ ກໍຊິແລ້ວເນາະ ກໍຊິແລ້ວ ກໍຄືວ່າເຮັດໃຫ້ມັນແລ້ວກ່ອນກ່ຽວເຂົ້າ. ຄັນແລ້ວບ້ານນີ້ກໍຄືຊິໄຄແດ່ຢູ່ພີ່ນ້ອງເອີຍ ກໍຊິໃຊ້ເວລາເກັບເງິນໄປອີກເຫິງ ເພື່ອຊິໄດ້ຫຍັງ ບໍ່ທຸ່ມກັບບ້ານໃຫ້ມັນແລ້ວຊະ ຂໍໃຫ້ມີໝ່ອງພັກໝ່ອງເຊົາ. ຢູ່ກັນຫຼາຍຄົນ ເຮົາຕ້ອງຈັດສັນຊີວິດໃຫ້ມັນໂອເຄ ໃຫ້ມັນລຽບຮ້ອຍ ໃຫ້ມັນແບບວ່າເປັນຕາຢູ່ຕາເຊົາ ໃຫ້ມັນດູສະອາດສະອ້ານຂຶ້ນມາເນາະ. ພໍ້ກັນໃໝ່ເດີພີ່ນ້ອງ ສະບາຍດີ.